ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ທີ່ຮັບຊົມ ແລະ ຕິດຕາມເບິ່ງ. ມື້ນີ້ກະບ່າວບາງກະຊິມາເວົ້າສູ່ຟັງເນາະ ແລ້ວກະບ່າວນົງເພິ່ນມີເຊີໄພຣສ໌ພໍ່ແມ່ພີ່ນ້ອງເນາະ ເພິ່ນມາເຊີໄພຣສ໌ບ່າວບາງຫັ້ນນະ ບ່າວບາງກະເລີຍວ່າຢາກມາເວົ້າສູ່ FC ຟັງເນາະ. ມາເວົ້າ ຫຼືວ່າມາຂອບໃຈ ຫຼືວ່າມາຂອບບຸນຂອບຄຸນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ທີ່ FC ທີ່ຮັບຊົມເບິ່ງກະດີເນາະ ທີ່ຮັບຊົມເບິ່ງບ່າວບາງ ຫຼືວ່າ FC ສາວລອຍບໍ FC ນ້ອງສາຍຟ້າເນາະ ນ້ອງບຸນທະວີ ທີ່ເຮົາມາຮັບຊົມເບິ່ງຫັ້ນນະ ພໍ່ແມ່ພີ່ນ້ອງ ກະໄດ້ປ່ອຍລົງໄປແລ້ວແຫຼະເນາະ ຄລິບນ້ອງສາຍຟ້າເນາະ ໄປຫາເພິ່ນເປັນຄລິບແລກ ພໍ່ແມ່ພີ່ນ້ອງເນາະ. ຄລິບຕໍ່ມານີ້ກະຂອບໃຈແມ່ເນາະ ແມ່ວັນໄຊ ແລ້ວກະພໍ່ໂຊດາເນາະ ຢູ່ທາງ USA ເນາະ ທີ່ເມດຕາເນາະ ເມດຕາ ຫຼືວ່າເພິ່ນມອບເງິນໃຫ້ເນາະ ໃນການທີ່ວ່າເຮົາໄປຖ່າຍຄລິບບ້ານນັ້ນບ້ານນີ້ນະ ພໍ່ແມ່ພີ່ນ້ອງເນາະ ເພິ່ນກະຢາກຊ່ອຍເຫຼືອສັງຄົມຄືກັນເນາະ ເປັນຄ່ານ້ຳມົກນ້ຳມັນປະມານນີ້ນະ ຄ່າຊື້ຂະຕົ້ມຂະໜົມໄປແຈກຢາຍເດັກນ້ອຍປະມານນີ້ເນາະ. ກະຂໍໃຫ້ແມ່ຢູ່ດີມີແຮງເດີ ຂໍໃຫ້ແມ່ຄອບຄົວເນາະ ທັງພໍ່ພ້ອມເນາະ ຂໍໃຫ້ພ້ອມຄອບຄົວຫັ້ນແຫຼະ ຢູ່ດີມີແຮງ ມີແຕ່ຄວາມສຸກກາຍສະບາຍໃຈເນາະ ແລ້ວກະປາສະຈາກໂລກໄພໄຂ້ເຈັບທຸກປະການເນາະ. ນີ້ກະບ່າວບາງກະອວຍໄຊອວຍພອນແມ່ກັບພໍ່ເພິ່ນຢູ່ທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ. ບ່າວບາງກະບໍ່ເຄີຍໄດ້ເດ້ ພໍ່ແມ່ພີ່ນ້ອງເນາະ ທີ່ວ່າຖືກຄົນອື່ນມາເຊີໄພຣສ໌ແບບນີ້ນະເນາະ ກະເລີຍວ່າດີໃຈ ພໍ່ແມ່ພີ່ນ້ອງ ດີໃຈ ແລ້ວກະເປັນຄວາມປື້ມໃຈອີກຢ່າງໜຶ່ງນະ ແບບບໍ່ເຄີຍຖືກເຊີໄພຣສ໌ແບບນີ້ ກະເວົ້າອອກມາຍາກ ພໍ່ແມ່ພີ່ນ້ອງເນາະ ໄດ້ແຕ່ຄຳຂອບບຸນ ແລ້ວກະຂອບບຸນຂອບຄຸນ ແລ້ວກະຂອບອົກຂອບໃຈນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະຖ້າຕິດຕາມເບິ່ງເນາະ ແຕ່ເຮົາກະຈະອອກໄປຖ່າຍຄລິບບ້ານນັ້ນບ້ານນີ້ ກະໜ້າຈະມີຂອງຝາກຂອງຕ້ອນຢູ່ແລ້ວແຫຼະ ບາດນີ້ຫັ້ນ ພໍ່ແມ່ພີ່ນ້ອງ ກະລໍຊົມລໍຕິດຕາມເບິ່ງຄລິບຕໍ່ໄປນີ້ ກະແຕ່ເຮົາຈະນຳເອົາເງິນນັ້ນທີ່ແມ່ເພິ່ນໃຫ້ມາຫັ້ນແຫຼະເນາະ ເປັນສ່ວນໜຶ່ງອີກ ໂຕນັ້ນຈະໄປຖວາຍວັດເນາະ ເພິ່ນຝາກມາໃຫ້ຖວາຍວັດ ພໍ່ແມ່ພີ່ນ້ອງ ກະເລີຍຊິໄດ້ເດີນທາງກັບບ່າວນົງເນາະ ໂຕນີ້ກະໄດ້ ກະລໍຕິດຕາມເບິ່ງ ພໍ່ແມ່ພີ່ນ້ອງ ແລ້ວເຮົາກະຈະອັບຄລິບວິດີໂອລົງໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ ໂຕນີ້ກະໄດ້ ແມ່ ມາພີ້ແດ່ເນາະ. ອັນນີ້ກະແມ່ຂອງບ່າວບາງເນາະ ບາງທີອາດຈະບໍ່ເຫັນນະທຸກຄົນເນາະ. ນີ້ ມາທາງນີ້ ສະບາຍດີ FC ແດ່. ສະບາຍດີ. ອັນນີ້ຄືແມ່ບ່າວບາງເດີ ພໍ່ແມ່ພີ່ນ້ອງ ນີ້ກະແມ່ບ່າວບາງ ບາງທີບາງຄົນອາດຈະຍັງບໍ່ເຄີຍເຫັນເນາະ ຫຼືວ່າບໍ່ຮູ້ຈັກນະ. ບ່າວບາງກະແນະນຳໂຕເລີຍເນາະ ອັນນີ້ຄືແມ່ບ່າວບາງ ບ່າວບາງກະຂຶ້ນມາຢູ່ນຳແມ່ພີ້ແຫຼະທຸກຄົນເນາະ ມາຢູ່ນຳແມ່ ແລ້ວກະໃກ້ກັບບ່າວນົງແດ່ເນາະ ກະເລີຍຢູ່ໃກ້ກັນເນາະ ບ້ານໃກ້ເຮືອນຄຽງຕິດກັນເນາະພີ່ນ້ອງເນາະ. ບ່າວນົງກະເປັນນ້ອງແມ່ຂອງບ່າວບາງ ບ່າວນົງກະເປັນແມ່ ນ້ອງແມ່ບ່າວບາງນະ. ດີໃຈເລີຍເວົ້າບໍ່ເປັນຈ້ຳ ເນາະ ປະມານນີ້ພໍ່ແມ່ພີ່ນ້ອງ. ກະບ່າວບາງກະຈະໃຫ້ແມ່ໄວ້ ເຫັນລາວໄປຫາການເຂດຢູ່ ພໍ່ແມ່ພີ່ນ້ອງ ລາວກະຊິຢຸດໄປຫາການເຂດຢູ່ຈັກມື້ໜຶ່ງພຸ້ນແຫຼະເນາະ. ເອົາ ອັນນີ້ເຂົາເຈົ້າຈ້າງແມ່ໄປການເຂດເດີ ມື້ໜຶ່ງເນາະ ມື້ໜຶ່ງ ຢຸດມື້ໜຶ່ງ ພັກຜ່ອນ. ສາທຸ. ກະ ເອື້ອຍເພິ່ນໄປການເຂດໄດ້ມື້ລະເທົ່າໃດ? ໄດ້ມື້ລະ 10 ພັນ. ປ້າ ຢຸດ 10 ມື້ 10 ມື້. ໂອ້ຍ ຊິໄດ້ພັກຜ່ອນ. ຈ້າງໃຫ້ແມ່ຢຸດ 10 ມື້ ໄປພັກຜ່ອນນີ້. ເຫັນແຕ່ໄປຫາການເຂດເນາະ ບ່າວບາງກະໄມ່ຄ່ອຍໄດ້ໄປ ພໍ່ແມ່ພີ່ນ້ອງ ມາກະຄ່ຳແລ້ວ ມາແຕ່ຖ່າຍຄລິບ ເມື່ອຍແລ້ວ ມີແຕ່ນອນ ຂອບໃຈຫຼາຍໆ ບຸນຄ້ຳນຳສູ່ ໄປກາງຄ່ຳກາງຄືນເນາະ. ແມ່ນ ໄປກາງ ຄືນ ຢູ່ເຢັນເປັນສຸກ 12 ໂມງກາງຄືນໄດ້ກັບ ໂດຍ ກາຍສະບາຍໃຈ ໃຫ້ເປັນຮົ່ມໂພຮົ່ມໄຊແກ່ລູກຫຼານເດີແມ່. ຄອບຄົວແມ່ວັນໄຊ ພໍ່ໂຊດາ ພໍ່ໂຊດາ. ເນາະ ເອົາໄວ້ ໄດ້ແລ້ວ ຊື້ອັນ ໂອ້ຍ ດີໃຈ ຂອງຢູ່ຂອງກິນນັ້ນແຫຼະເນາະ ແລ້ວແຕ່ແມ່ຊິໃຊ້ອັນນີ້ເນາະ ເອົາໃຫ້ແມ່ແບ່ງປັນແມ່ໃຊ້ ແບບນີ້ຈັກເທື່ອ ແລ້ວກໍຊິໄປຊ່ວຍເຫຼືອສັງຄົມ ສັງຄົມນີ້ຕໍ່ໄປຫັ້ນແຫຼະ ເອັຟຊີເອີຍເນາະ. ສາທຸ ຂອບໃຈຫຼາຍໆເດີ ໄປ ດຽວມາວ່າງກັນຈະອັນນັ້ນໃຫ້ເບິ່ງ ຈັກວ່າມີເລກບໍ່? ອ້າຍ ເບິ່ງດູ ຊື້ເລກອີກບໍ່? ຊື້ເລກຊື້ຫວຍອີກບໍ່? ວ່າໄດ້ຊື້ມື້ດຽວໝົດເລີຍເງິນແສນໜຶ່ງ ໄດ້ໄປຫາການເຂດຢູ່ແລ້ວເຈົ້າ. ຊື້ແລ້ວ ອັນນີ້ເອົາໄວ້ຟັນທົງແລ້ວ. ເອີ ມີ 532 8 00 ນະ 300 8300. ອ້າວ ເລກເດັດ ເລກເດັດແທ້ໆ. ເລກຫຍັງ? ເອົາ ໂຕນີ້ແຫຼະ ໂຕຊິພາເສຍເງິນ ໂຕນີ້ແຫຼະຊິພາໃຫ້ຈົນ. ເອີ ຊິໄດ້ກັບໄປຫາການເຂດເກົ່າເດີ. ເອີ ກັບໄປຫາການເຂດ. ໂອ້ຍ ດີໃຈ ອັນນີ້ກໍນອນບໍ່ຫຼັບເລີຍຄືນນີ້. ຈັ່ງຊິໄດ້ຖ່າຍໃຫ້ເບິ່ງ ພໍ່ແມ່ພີ່ນ້ອງເອີຍ ກໍປະມານຕອນບ່າຍໆ ພຸ້ນແຫຼະ ຈຶ່ງຊິໄດ້ລົງໄປເນາະ. 2 ໂມງແລ້ວເດ້. 2 ໂມງແລ້ວ. ເອີ ອ້າວ ໄວຂະໜາດ ພໍ່ແມ່ພີ່ນ້ອງ. ຊ່ວງນີ້ມັນອາກາດເປັນຈັ່ງໃດ? ອາກາດມັນເຢັນໂພດບໍ່? ອາກາດເຢັນແລ້ວ ມັນຕ້ອງໄວ ຄ່ຳໄວ. ແມ່ນຢູ່ 2 ໂມງແລ້ວມືດແລ້ວນັ້ນນີ້. ແມ່ນ ໃຊ່ແລ້ວ ຄືຝົນຊິຕົກ ເພື່ອເຮົາມາເນາະ 4-5 ໂມງເນາະ. ແມ່ນ ເພື່ອໄປເພື່ອແວ່ຫັ້ນນີ້. ກໍຊິພາໄປເບິ່ງວັດເບິ່ງວານຳເດີ ພໍ່ແມ່ພີ່ນ້ອງເດີ. ບາງຄົນອາດຈະບໍ່ເຄີຍເຫັນເນາະ ຫຼືວ່າເປັນແນວໃດກໍຮັບຊົມ ແລະ ເບິ່ງໂຄສະນາໃຫ້ບ່າວຫວ່າງເດີ ເອັຟຊີເດີເນາະ. ກໍເດີນທາງກັບບ່າວນົງຫັ້ນແຫຼະເນາະ ເບິ່ງຊ່ອງບ່າວນົງກໍຝາກມາຕິດຕາມບ່າວຫວ່າງແດ່ ຝາກໄປຕິດຕາມບ່າວນົງແດ່ ເພື່ອເປັນກຳລັງໃຈໃຫ້ໄດ້ເດີນທາງເນາະ. ໂດຍ ເດີນທາງ ແມ່ນແລ້ວ ແລ້ວກໍມີກຳລັງໃຈເຮັດຄລິບຫັ້ນແຫຼະ ພໍ່ແມ່ພີ່ນ້ອງ ໄປຖ່າຍໃຫ້ເບິ່ງເນາະ. ເອີ ບາງທີໄປບ້ານສາວແດງບໍ່ ສາວລອຍ ເອື້ອຍພອນເນາະ ຢູ່ໃກ້ໆນີ້ນະ ບ່າວສວນເນາະ ກໍຈະໄປສະດວກສະບາຍຢູ່ທາງນີ້ກໍໄດ້. ແຕ່ວ່າຖ້າເປັນນ້ອງສາຍຟ້າແລ້ວແມ່ນວ່າໄກສົມຄວນເດ້ທາງນັ້ນ. ໄປມື້ໜຶ່ງເລີຍນະ. ມື້ໜຶ່ງເລີຍເນາະ ເພື່ອເຮົາກັບສ່ຳນີ້ເນາະ 2-3 ໂມງເນາະ ເຮົາກັບເນາະ. ແມ່ນ ມາຮອດບ້ານເຮົາກໍພໍດີຄ່ຳ ບໍ່ໄດ້ເຮັດຫຍັງຊ້ຳ. ພໍດີລ້າເລີຍ. ພໍດີເລີຍ ພໍ່ແມ່ພີ່ນ້ອງ. ເອົ້າ ວັນນີ້ແຫຼະນີ້. ໄປ ນີ້ ບ່າວນົງກໍຢູ່ເບື້ອງຫຼັງຢູ່ເດ້ ບ່າວນົງເດ້. ເບື້ອງຫຼັງ. ແມ່ນ. ເບື້ອງຫຼັງຖ່າຍທຳ. ເບື້ອງຫຼັງຖ່າຍທຳ. ໄປ ໄປ ດຽວພີ່ນ້ອງຕິດຕາມໄປຕອນຖວາຍເງິນໃຫ້ຄູບາອາຈານເພິ່ນ. ໂດຍ ໄປ ຊິໄດ້ເດີນທາງເດີ ພໍ່ແມ່ພີ່ນ້ອງເດີ. ເຮົາກໍເພື່ອໄປເພື່ອມາແຫຼະ ພໍ່ແມ່ພີ່ນ້ອງເອີຍ. ຄ່ຳໄດ໋ ທາງເຮົາໄປກໍໄກຢູ່ເນາະ ແລ້ວກໍຄືເຫັນນັ້ນແຫຼະນີ້ ປູ້ນ ຂີ້ຝຸ່ນປັນຕວດໆຢູ່ເດ້. ລົມແຮງ ລົມແຮງ ຂີ້ຝຸ່ນກໍຫຼາຍ. ເຂົາໄປບຸນທາດໂພນໄດ໋ນີ້ຫັ້ນ ເຫັນບໍ່? ບຸນທາດໂພນກໍເລີ່ມ ບໍ່ແມ່ນເລີ່ມດອກ ໝົດມື້ນີ້ນຳບຸນທາດໂພນກໍໄດ້ ໝົດມື້ນີ້ກໍເລີຍຄົນຫຼັ່ງໄຫຼໄປບຸນຫຼາຍ ພໍ່ແມ່ພີ່ນ້ອງເນາະ. ບ່າວຫວ່າງຄິດຢາກໄປບໍ່ ກໍຢາກໄປຢູ່ເນາະ ແຕ່ມັນເຮັດຈັ່ງໃດແຫຼະເນາະ ໄປບຸນກໍຕ້ອງໄດ້ໃຊ້ຈ່າຍຫຼາຍຢ່າງ. ນີ້ ເອົາ ບ່າວຫວ່າງໃຫ້ເບິ່ງເຄື່ອງຄ້າຂອງຂາຍເນາະ. ບັກແຕງໂມເດີທຸກຄົນເດີ ນີ້ເຫັນບໍ່ ແມ່ກໍຊື້ແສນປາຍເນາະ ຂາຍໜ່ວຍລະບາດ 2 ບາດໄປແນ່ ເຮັດອອກປອກແອກແປກ ໜ່ວຍນ້ອຍໆ ນ້ອຍໆເດ້ນີ້. ເຮົາເບິ່ງໃນວິດີໂອຄືໃຫຍ່ ຖ້າບຸນມີບຸນເພັງມາເຫັນໜ້າຈະຢາກຢູ່ນີ້ ແຕ່ບ່າວຫວ່າງບໍ່ຢາກໃຫ້ເພິ່ນກິນເນາະ ຢ້ານເພິ່ນອັນບໍ່ສະບາຍເນາະ. ໂຕນີ້ ພີ່ນ້ອງເອີຍ ບໍ່ສະບາຍແລ້ວຊິຍາກເດ້ເນາະ. ຈັກໜ້ອຍເພິ່ນຊິຫາຊື້ຢົມຊື້ຢາອັນນີ້ອີກ. ໄປ ດຽວນຸ່ງເຄື່ອງນຸ່ງຂອງກ່ອນ ຕຽມຕົວໄປແລ້ວບັດນີ້ເນາະ. ເພື່ອຮອດພຸ້ນກະທາງຍາວຄາວໄກ ເພື່ອກັບໄປກັບມາຢູ່ໃນສິບຄົນ. ລົມແຮງຫຼາຍພີ່ນ້ອງເອີຍ. ບາຍບາຍເດີທຸກຄົນເດີ ສະບາຍດີ ສະຫວັດດີ ເອັຟຊີ ເບິດທຸກຄົນ ຕິດຕາມເບິ່ງວິດີໂອຕໍ່ໄປພີ່ນ້ອງ.